ຖ້າວ່າເຮົາວິເຄາະກຣາຟເບິ່ງເນາະ 5 ນາທີ 10 ນາທີ ກ່ອນທີ່ເຮົາຈະເຂົ້າອໍເດີໄປເນາະ ເຮົາກໍຕ້ອງສັງເກດເບິ່ງກ່ອນວ່າກຣາຟມັນເປັນແບບໃດ ເຮົາຈະໃຊ້ເທັກນິກໃດເນາະ ໃຊ້ຕົ້ນທຶນເທົ່ານີ້ ເຮົາຊິເດີນເງິນແບບໃດເນາະ. ຫຼັກໆ ເຮົາຕ້ອງລະອຽດເນາະ ເຮົາຕ້ອງຊັດເຈນເດີທຸກຄົນເດີເນາະ. ມາ ສຳລັບຕົ້ນທຶນ 500 ຫຼຽນທຸກຄົນເນາະ ເກັບ 10 ເປີເຊັນເນາະ ຄືທີ່ຂ້ອຍໄດ້ເຮັດຄລິບລົງໄປລ່າສຸດເນາະ ມີທີມງານມາຄອມເມັນຖາມນີ້ຫຼາຍເນາະ ວ່າງົບເທົ່ານີ້ຄວນເກັບເທົ່າໃດ ເທົ່າໃດ ເທົ່າໃດ ໃຫ້ໄລ່ເປັນເປີເຊັນເນາະ ເກັບຮອບລະ 10 ເປີເຊັນເນາະ. ຖ້າວ່າຮອບລະ 10 ເປີເຊັນບໍ່ໄດ້ກະເອົາຮອບລະ 5 ເປີເຊັນຊະເນາະ ມື້ໜຶ່ງກະເຂົ້າໄປເທຣດຫຼາຍຮອບເນາະ. ຂອງງົບຂອງຕົ້ນທຶນທີ່ເຮົາເອົາອອກມານີ້ແຫຼະເນາະ 500 ກະເກັບ 50 ເນາະ ສ່ວນຫຼາຍຂ້ອຍຈະເກັບ 10 ຫາ 20 ເປີເຊັນເນາະ. ຖ້າວ່າຕົວເອງເຂົ້າກຣາຟໄດ້ ວິເຄາະໄດ້ ກໍຊິໄປຮອດ 20 ເປີເຊັນເນາະ ກໍປະມານ 100 ຫຼຽນເນາະ ກໍຫຼາຍເຕີບ. ມື້ນີ້ກໍເທຣດມາ ມີກຳໄລມາໜ້ອຍໜຶ່ງ ເຫັນບໍ່ ມີກຳໄລມາ 200 ປາຍເນາະ. ໃຊ້ຕົ້ນທຶນຫຼາຍ ຕົ້ນທຶນ 3000 ເກືອບໆ 4000 ເນາະ ໄປໄມ້ໃຫຍ່ແດ່ກໍໂອເຄ ເຮົາກໍໄດ້ກຳໄລໄວເນາະ ແຕ່ອາໄສໃນການພັກໄວຄືກັນ. ມາ ແຮງຊື້ນີ້ຍັງມີຢູ່ທຸກຄົນເນາະ ເຖິງແມ່ນວ່າມັນຈະຂຶ້ນມາສູງແລ້ວເນາະ ແຕ່ວ່າແຮງຊື້ເນາະ ຜັກດັນລາຄາຂຶ້ນໄປ ເຫັນບໍ່ ເຮົາເບິ່ງຈາກແທ່ງທຽນເນາະ. ມາທຸກຄົນເນາະ ສຳລັບການເດີນເງິນເດີ ຂ້ອຍຈະໄປອໍເດີລະ 15 ຫຼຽນເນາະ 15 30 60 120 ເນາະ ຄູນເງິນໄດ້ປະມານຫ້າໄມ້ເນາະ ຄູນເງິນໄດ້ປະມານຫ້າໄມ້ເນາະ. ໂອ້ ບິດຄອຍນີ້ຍັງຂຶ້ນຈວດໆຢູ່ເດີທຸກຄົນເດີເນາະ ຍັງຂຶ້ນຈວດໆຢູ່ເດີ. ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ຂ້ອຍໄດ້ເນັ້ນຢ້ຳທຸກຮອບເນາະ ໃຜທີ່ມີງົບມີຕົ້ນທຶນ ຢາກເທຣດຕາມ ຕາມໄດ້ສວນໄດ້ເນາະ ໃຫ້ວິເຄາະໄປນຳກັນ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ມາທຸກຄົນເນາະ ອໍເດີແລກນີ້ ໂອ້ ບໍ່ທັນເນາະ ເອົາເປັນອໍເດີຕໍ່ໄປຊະ. ເບິ່ງຈາກແທ່ງທຽນມັນບໍ່ງາມເນາະ ກໍເລີຍບໍ່ຢາກອອກປານໃດເນາະ ມັນເປັນແທ່ງທຽນແດງທີ່ມີໄສ້ທັງລຸ່ມທັງເທິງຈັ່ງຊີ້ ເຮົາຜ່ານກ່ອນກໍໄດ້. ອໍເດີຕໍ່ໄປນີ້ ອໍເດີໜ້ານີ້ແຫຼະເນາະ ດຽວເຮົາມາເບິ່ງນຳກັນ ໃຈເຢັນໆເນາະ ໃນການເຂົ້າອໍເດີ. ຕອນນີ້ເດີທຸກຄົນເດີ ຕາມທີ່ຂ້ອຍສັງເກດເບິ່ງເປັນແທ່ງທຽນສະຫຼັບເນາະ ມັນເຂົ້າກັບເນັດວໍລຸ່ມເດີ ມັນເຂົ້າກັບເນັດວໍລຸ່ມຢູ່ ແຕ່ກໍມາເບິ່ງນຳກັນວ່າຈະເປັນຈັ່ງໃດ. ແທ່ງນີ້ຂຽວແດງ ຂຽວແດງຢູ່ເນາະ ສະວິງຂຶ້ນ ສະວິງລົງ ປິດເປັນຂຽວເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ລະຈະເປັນອໍເດີແລກເນາະ ຖ້າວ່າບໍ່ມີຫຍັງຜິດພາດ. ເຮົາສັງເກດເບິ່ງແທ່ງທຽນລໍຖ້າມັນນີ້ຊັດເຈນເນາະ. ບໍລິຫານຕົ້ນທຶນຂອງຕົນເອງເດີທຸກຄົນເດີເນາະ ຫຼັກໆ ບໍລິຫານຕົ້ນທຶນຂອງຕົນເອງເນາະ ຕາມໄດ້ສວນໄດ້ເລີຍ ວິເຄາະໄປນຳກັນ. ການເທຣດມັນກະມີໄດ້ມີເສຍຄືວ່າແຫຼະເນາະ. ມາທຸກຄົນເນາະ ອໍເດີນີ້ເດີ ດຽວຂ້ອຍຈະຂໍຕາມຊື້ໄປ ມາລອງເບິ່ງເນາະ ລອງຕາມແທ່ງທຽນສະຫຼັບເນາະ ລອງຕາມເນັດວໍລຸ່ມໄປ ລອງເບິ່ງເນາະ. ສຳລັບອໍເດີນີ້ ມາລຸ້ນເບິ່ງນຳກັນເນາະ ວ່າມັນຈະຂຶ້ນຂຽວອີກບໍ່ ຫຼືວ່າຊິເປັນຈັ່ງໃດ. ແຕ່ວ່າມັນກະຂຽວຫຼາຍໄມ້ແລ້ວເນາະ. ອ້າວ ຄືລົງມາແດງຍາວແທ້ບາດນີ້ເນາະ ລົງມາແດງຍາວແທ້. ໂອ້ ສະແດງວ່າມັນກະເລີ່ມມີແຮງຂາຍເຂົ້າມາແລ້ວທຸກຄົນເນາະ. ຈັ່ງໃດ ຂຶ້ນໄປໄດ້ບໍ່? ຈວດແມ່ເນາະ. ໂອເຄທຸກຄົນເນາະ ເນື່ອງຈາກວ່າມັນເປັນຂຽວເນາະ ຫຼືວ່າອອກຜົນຂຽວນີ້ມາຫຼາຍໄມ້ແລ້ວເນາະ ເປັນໄມ້ທີສາມທີສີ່ແລ້ວ ເຫັນບໍ່? ອໍເດີນີ້ກໍຂຽວ ອໍເດີນີ້ກໍຂຽວ ອໍເດີນີ້ກໍຂຽວ. ໂອເຄ ສະແດງວ່າມີໂອກາດທີ່ຈະເປັນໄຊເວທຸກຄົນເນາະ ມີໂອກາດທີ່ຈະເປັນໄຊເວໄດ້. ໂອເຄ ຄູນເງິນເດີທຸກຄົນເດີ ເຫັນບໍ່? ນີ້ແຫຼະເນາະ ບໍ່ມີຄຳວ່າ 100 ເປີເຊັນເນາະ ເຮົາຕ້ອງບໍລິຫານຕົ້ນທຶນ. ອໍເດີນີ້ຂາຍເດ້ບາດນີ້ນະ ຂາຍ ຂາຍ ຂາຍເລີຍເນາະ ຂາຍເລີຍ ມາ ຕາມຂາຍມາເນາະ. ສຳລັບແທ່ງນີ້ທຸກຄົນເນາະ ຕາມເນັດວໍລຸ່ມອີກໄມ້ເດີທຸກຄົນເດີເນາະ. ເມື່ອກີ້ນີ້ກໍຕາມເນັດວໍລຸ່ມໄປ ອໍເດີນີ້ຕາມເນັດວໍລຸ່ມໄປ ບໍ່ວ່າຊິຂຶ້ນຂຽວງາມແທ້. ມາລຸ້ນເບິ່ງນຳກັນທຸກຄົນເນາະ ຊ່ວງນີ້ກໍເປັນຊ່ວງໄຊເວແດ່. ອ້າວ ມາລຸ້ນເບິ່ງນຳກັນເນາະ. ໂອ້ ບໍ່ໄດ້ຕິ ຊິຂຶ້ນໄປຂຽວອີກທຸກຄົນເນາະ ສະແດງວ່າບໍ່ໄດ້ຜົນເນາະ ເນັດວໍລຸ່ມບໍ່ໄດ້ຜົນເນາະ ຕາມໄປສອງໄມ້ ເພາະວ່າມັນອອກຕາມສີແທ່ງທຽນທຸກຄົນເນາະ. ແທ່ງນີ້ເປັນແດງ ມັນອອກແດງ ແທ່ງນີ້ເປັນຂຽວ ມັນກໍຂຶ້ນຂຽວເນາະ ແຮງຊື້ກໍຜັກດັນຂຶ້ນໄປ. ມັນບໍ່ເປັນແທ່ງທຽນສະຫຼັບທຸກຄົນເນາະ ມັນບໍ່ເປັນແທ່ງທຽນສະຫຼັບ. ມາ ພາດໄປສອງໄມ້ລະ ເຮົາຕ້ອງ ເອົາເນັ້ນໆ ໄມ້ນີ້ 60 ຫຼຽນເນາະ. ໂອເຄທຸກຄົນເນາະ ອໍເດີນີ້ໝັ້ນໃຈເດີ ຕາມຊື້ເລີຍ ໝັ້ນໃຈ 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 ອໍເດີນີ້ຕາມຊື້ຂຶ້ນໄປເລີຍເນາະ. ມາເບິ່ງນຳກັນທຸກຄົນເນາະ ຄູນເງິນໄມ້ທີສາມ ຄູນເງິນໄມ້ທີສາມ ຖ້າມັນເປັນແນວໂນ້ມຂາຂຶ້ນເນາະ ມາລຸ້ນໄປນຳກັນ. ບໍ່ວ່າຊິບໍ່ໄດ້ຜົນເລີຍນີ້ບໍ່ໄດ້ເດ້ເນາະ. ທີ່ຈິງແລ້ວເຮົາກໍຕາມຊື້ແດ່ຂາຍແດ່ເນາະ ແຕ່ວ່າ ໂອ້ ຂຶ້ນໄດ້ ອໍເດີນີ້ເຊື່ອໝັ້ນໄວ້ກ່ອນ ຂຶ້ນໄປຕິລູກ ຂຽວນະກະຂຽວ ຈັ່ງຊັ້ນຕົວະ ຕ້ອງໝັ້ນໃຈໄວ້ກ່ອນທຸກຄົນເນາະ. ໄມ້ຄູນເງິນໄມ້ທີສາມເນາະ ໂອເຄ. ໂອ້ ອໍເດີມີກົດບໍ່ທັນຊ້ຳອາຈານ. ອ້າວ ແມ່ນຫວາ? ໂອ້ ຂ້ອຍຕ້ອງເອີ້ນຕັ້ງແຕ່ 10 ວິບໍ່ທຸກຄົນ ຫຼືວ່າຈັ່ງໃດ? ມາ ອໍເດີນີ້ ໂອ້ ແຮງຊື້ຍັງເຂົ້າມາຢູ່ເນາະທຸກຄົນເນາະ ແຮງຊື້ຍັງເຂົ້າມາຢູ່ ດຽວເບິ່ງຕອນທ້າຍ. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ອີກເດີ ຕາມຊື້ອີກເລີຍ ຕາມຊື້ອີກ ຕາມຊື້ອີກ ມາ ເພາະວ່າກະຢ້ານມັນປ່ຽນແປງຊ່ວງທ້າຍເນາະ ຖ້າກົດໄວເກີນໄປເນາະ ກົດໄວເກີນໄປ. ສັງເກດເບິ່ງສອງເສັ້ນໂຕນີ້ຍັງຂະໜານກັນຂຶ້ນຢູ່ເດີທຸກຄົນເດີເນາະ ຍັງຂະໜານກັນຂຶ້ນຢູ່ເນາະ ສະແດງວ່າແຮງຊື້ຍັງມີຢູ່ເນາະ ມີຄົນທີ່ພະຍາຍາມຊື້ບິດຄອຍຂຶ້ນໄປຢູ່ຕອນນີ້. ໂອ້ ແຕ່ວ່າບໍ່ຄ່ອຍງາມເນາະ ແທ່ງທຽນມັນນ້ອຍເກີນໄປ ແທ່ງທຽນໂດຈິເນາະ. ຈັ່ງໃດລູກ ຂຶ້ນໄດ້ນະ ອໍເດີນີ້ ຂຽວນະກະຂຽວ ຂຽວໄດ້ ຂຽວໄດ້. ໂອ້ ບໍ່ໄດ້ທຸກຄົນເນາະ ເຈັບໃຈ. ຈານບໍ່ເບິ່ງກາບທອງຄຳຈານ. ແມ່ນຫວາ ກາບທອງຄຳງາມຫວາທຸກຄົນ ກາບທອງຄຳງາມຫວາ. ດຽວເບິ່ງກ່ອນ ຫຼາຍໆກາບເນາະ. ໂອ້ ກະໂອເຄຢູ່ເນາະທຸກຄົນເນາະ. ມາ ຂໍບິດຄອຍອີກກ່ອນເດີເນາະ ຂໍຕາມບິດຄອຍອີກກ່ອນເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ອີກໄມ້ໜຶ່ງມາ ເຮົາຈະຕາມຊື້ໄປອີກໄມ້ໜຶ່ງກ່ອນເດີ. ເພາະວ່າມັນຍັງບໍ່ຊັດເຈນເນາະວ່າມັນຊິປັບໂຕເປັນຂາລົງເນາະທຸກຄົນເນາະ. ມັນຍັງບໍ່ຊັດເຈນເນາະ ອິນດິເຄເຕີໂຕນີ້ມັນຍັງບໍ່ຕັດ ແລ້ວກະຂະໜານກັນລົງມາເນາະ ມັນຍັງບໍ່ຊັດເຈນ. ຂ້ອຍຄິດວ່າມີໂອກາດໄຊເວຫຼາຍກວ່າເນາະ ຊູມເບິ່ງແນວໂນ້ມຂອງມັນເນາະ. ຂຶ້ນໄປຍາວໆລູກ ຈວດຂຶ້ນໄປທຳໄມ. ມາ ອໍເດີນີ້ ຈວດຂຶ້ນໄປໄດ້ບໍ່? ຂຽວລູກຂຽວ ກະຈັ່ງຊັ້ນລະບໍ່ທຸກຄົນເນາະ. ມັນຄ່ອນຂ້າງທີ່ຈະເປັນແທ່ງທຽນທີ່ມີໄສ້ເນາະ ເຫັນບໍ່? ໄສ້ຍາວໆເນາະ ຕະພຶດຕະພືຊີ້ເນາະ. ໂອ້ ໂອເຄ ກະເຊື່ອໝັ້ນວ່າຕ້ອງມີແຮງຊື້ເຂົ້າມາຢູ່ເນາະ. ໂອເຄ ຂຶ້ນໄປສູງຈັ່ງຊີ້ນີ້ ຫ້ວຍ ອໍເດີນີ້ປັບເງິນເດີທຸກຄົນເດີ ໄປກັນຕໍ່. ຂຶ້ນໄປສູງຈັ່ງຊີ້ນີ້ ມາ ລອງຕາມຊື້ອີກຈັກໄມ້ເບິ່ງດູ ຕາມຊື້ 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 ມາລຸ້ນມານຳກັນທຸກຄົນເນາະ. ບິດຄອຍກະ ຕອນນີ້ກະຂຶ້ນມາຮອດ 75,000 ກະແຕ່ດົນລະ ມັນບໍ່ກັບຂຶ້ນມາເນາະ ກະຂຶ້ນມາຈາກທີ່ລົງໄປຮອດ 60,000 ປາຍໆເນາະ. ຕອນນີ້ກະຟື້ນຂຶ້ນມາຈັກໜ້ອຍເນາະ ຫາກະງໍໂຫຂຶ້ນມາເນາະ ສຳລັບບິດຄອຍ ລົງໄປເຫິງເຕີບທຸກຄົນເນາະ. ສຳລັບຂ້ອຍເອງແມ່ນລົງທຶນເປັນປະຈຳເນາະ ກະຊື້ທຸກມື້ ມື້ລະໜ້ອຍເນາະ ຂ້ອຍຈະຊື້ທຸກມື້ເນາະ ຊື້ແບບ DCA ເນາະ ຊື້ທຸກມື້ ທຸກມື້ ທຸກມື້ເນາະ ຊື້ເທື່ອລະໜ້ອຍ ເຮົາມີເງິນເຢັນແລ້ວເຮົາເອົາໄປລົງທຶນເນາະ. ຖ້າເກັບໄລຍະຍາວທຸກຄົນເນາະ ຕາມທີ່ຜ່ານມານີ້ ແນ່ນອນບິດຄອຍມັນຈະຂຶ້ນ ແມ່ນບໍ່? ຄືທອງຄຳຄືກັນເນາະ ຂ້ອຍກໍຊື້ເປັນປະຈຳເນາະ ທີ່ຜ່ານມາເນາະ 2-3 ປີມັນກໍຂຶ້ນມາຫຼາຍເປີເຊັນເນາະ. ເຮົາມີເງິນນີ້ເຮົາເອົາໄປລົງທຶນກ່ອນເນາະ. ໂອເຄ ມາ ອໍເດີນີ້ຊື້ອີກທຸກຄົນ ຊື້ອີກ. ຄຳວ່າເລື່ອງຢາກໃຊ້ຢາກຈ່າຍເນາະ ຢາກໄດ້ເນາະ ຢາກຊື້ຫັ້ນຊື້ນີ້ນີ້ ໝົດພື້ນລະ ເຮົາຢາກຊື້ເນາະ ບໍ່ວ່າໃຜ ຂ້ອຍກໍ ໂອ້ ຄັນວ່າມີເງິນນີ້ ເຫັນອີ່ຫຍັງກໍຢາກໄດ້ເນາະ ເຫັນອີ່ຫຍັງກໍຢາກຈ່າຍ ແຕ່ເຮົາກໍຕ້ອງຫັກຫ້າມໃຈເນາະ ເອົາເງິນໄປລົງທຶນກ່ອນ ໃຫ້ມັນຕໍ່ຍອດ ໃຫ້ມັນມີຜົນກຳໄລມາ ໂອເຄ ເຮົາຈຶ່ງເອົາກຳໄລນັ້ນເນາະ ໄປໃຊ້ຈ່າຍ ມັນຈະເປັນການດີກວ່ານະ ຕ້ອງຫັກຫ້າມໃຈຕົວເອງໜ້ອຍໜຶ່ງເນາະ. ຈັ່ງໃດ ອໍເດີນີ້ຂຽວຕິລູກ ປຶບ ປຶບ ໂອ້ ເບິດແຮງທຸກຄົນເນາະ ບໍ່ຂຶ້ນ. ໂອ້ ຄິດວ່າຊິສະຫຼັບຂຶ້ນໄປຂຽວໄດ້ ພັກໂຕລົງມາແດງໜ້ອຍດຽວເນາະ ຍັງບໍ່ຂຶ້ນທຸກຄົນເນາະ. ແຕ່ສະຫຼຸບລວມແລ້ວມັນກໍຍັງເປັນແນວໂນ້ມຂາຂຶ້ນຢູ່ເດີເນາະ. ສັງເກດເບິ່ງນີ້ເນາະ ຂຶ້ນໜ້ອຍກໍຍັງຖືວ່າຂຶ້ນເນາະ. ເກຍ ຄູນເງິນ ມາທຸກຄົນເນາະ ອໍເດີນີ້ ໂອ້ ຕາມຊື້ອີກ ມາ ຕາມຊື້ຢ່າງດຽວເນາະ. ເບິ່ງຈາກຊ່ວງນີ້ ເນັດວອລຸມນີ້ ດຽວຂ້ອຍຈະເອົາອອກກ່ອນເນາະ ມັນບໍ່ປານໃດ ບໍ່ປານໃດ ມັນບໍ່ເຂົ້າກັບກາຟຊ່ວງນີ້ວ່າຊັ້ນຊະເນາະ ມັນບໍ່ເຂົ້າກັບກາຟຊ່ວງນີ້ ເພາະວ່າກາຟຊ່ວງນີ້ມັນບໍ່ເປັນແທ່ງທຽນສະຫຼັບເນາະ ເປັນແທ່ງທຽນສະຫຼັບ. ມາ ອໍເດີນີ້ ມາເບິ່ງນຳກັນທຸກຄົນເນາະ ຖືວ່າລົງມາສາມແທ່ງທຽນແດງ ແນວໂນ້ມຂາຂຶ້ນເນາະ ວ່າມັນຊິຂຶ້ນຂຽວໃຫ້ເຮົາໄດ້ບໍ່? ໂອ້ ຕອນນີ້ນີ້ທະລຸເສັ້ນລົງມາເລີຍ ຈັ່ງໃດ ບໍ່ວ່າເຕັກນິກຂອງເຮົາຊິບໍ່ໄດ້ຜົນ. ໂອ້ ບໍ່ພັກໂຕເລີຍທຸກຄົນເນາະ ບໍ່ພັກໂຕເລີຍເນາະ. ປົກກະຕິມັນຕ້ອງພັກໂຕກ່ອນເນາະ ກ່ອນທີ່ວ່າມັນຈະລົງມານີ້ເນາະ. ໂອ້ ໂອເຄ ມາທຸກຄົນເນາະ ໂຕນີ້ໄຊເວເດີ ຕ້ອງຕາມໃຫ້ສຸດ. ໂອເຄ ມາ ພາດໄປສອງໄມ້ແລ້ວເນາະ ໄມ້ທີສາມມັນກໍຕ້ອງເອົາເນັ້ນໆ. ໂອເຄທຸກຄົນເນາະ ໄມ້ນີ້ໝັ້ນໃຈແລ້ວເດີ ບາດນີ້ເດີ. ໂອເຄ ຊື້ເລີຍ ຊື້ເລີຍ ຊື້ ຊື້ ເຮົາຊື້ຢ່າງດຽວເນາະ ຊື້ຢ່າງດຽວເລີຍ. ອໍເດີນີ້ຈົ່ງໃສ່ໄວ້ລັກສະນະແບບນີ້ນີ້ ຈວດ ຈວດແນ່ນອນເນາະ ຈວດງາມໆແນ່ນອນ. ຕາມຊື້ຢ່າງດຽວທຸກຄົນ ເບິ່ງຄ່ອຍອອກອໍເດີເດີ ຊື້ ຊື້ ຊື້ຂຶ້ນມາເນາະ. ກົດບໍ່ທັນອີກແລ້ວອາຈານເອີຍ. ອ້າວ ອໍເດີບິນກົດບໍ່ທັນອີກແລ້ວ. ແມ່ນຫວາ? ໂອ້ ທຸກຄົນກຽມທີ່ຈະຊື້ເລີຍນະ ຂ້ອຍວ່າຊື້ຢ່າງດຽວນີ້ເນາະ ກຽມເລີຍ ຊື້ນີ້ຕ້ອງຊື້ໃຫ້ສຸດເນາະ ຕາມຕ້ອງຕາມໃຫ້ສຸດເລີຍເນາະ. ມາ ເຫັນບໍ່ ລາຍມັນ ຖ້າເປັນແນວໂນ້ມຂາຂຶ້ນນະເນາະ ມັນອາດຈະລົງມາແດງແດ່ ແຕ່ວ່າເຮົາກໍຄູນເງິນເອົາເດີເນາະ ອາໄສໃນການຄູນເງິນເອົາເນາະ. ຄັນວ່າຊິຊື້ກໍຊື້ ຊື້ ຊື້ຂຶ້ນໄປ ມັນບໍ່ມີທາງດອກ ຄັນວ່າມັນເປັນຂາຂຶ້ນແທ້ໆເດ້ເນາະ. ຄັນເຮົາສວນເທຣນນີ້ຂາຂຶ້ນແລ້ວເຮົາໄປກົດຂາຍ ຂາຍ ຂາຍຢ່າງດຽວບໍ່ເອົາເດ້ເນາະ. ເຫັນບໍ່ ຊ່ວງນີ້ນີ້ ປ້ອ ງາມໆເລີຍເນາະ ຍ້ອນຫຼັງ. ມາ ອໍເດີນີ້ ປັບເງິນ ຄົນເນາະ ຊື້ອີກເດີ ຊື້ອີກເດີ ຊື້ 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 15 ຫຼຽນເນາະ. ເຮົາກໍກັບມາເດີນເງິນປົກກະຕິເນາະ. ສາເຫດທີ່ວ່າຊື້ໃນອໍເດີນີ້ເດີທຸກຄົນເດີເນາະ ເບິ່ງຈາກ MACD ເນາະ MACD ນີ້ເຫັນບໍ່ ວອລຸມມັນເປັນຂຽວເນາະ ເສັ້ນມັນກຳລັງຫັກຂຶ້ນເນາະ. ແຕ່ເຮົາມາເບິ່ງເນາະ ເຮົາມາເບິ່ງອັນນີ້ນີ້ ມັນກະອັນຕະລາຍຢູ່ເນາະ ມີໂອກາດພັກໂຕລົງມາ ຂຶ້ນໄປສູງ ສາມແດງ ໂອ້ ສາມຂຽວ. ໂອ້ ເສຍດາຍເນາະ. ໂອ້ ທຸກຄົນເນາະ ລົງມາພັກໂຕຊ້ຳ ຂຶ້ນໄປຕິ ເກັ່ງນະ. ໂອ້ ໜ້າຈະບໍ່ໄດ້ເນາະ ລົງມາແດງຍາວໂພດ ສາມແທ່ງທຽນຂຽວລົງມາພັກໂຕ. ແຮງຂາຍກໍເຂົ້າມາຢູ່ທຸກຄົນເນາະ ແຮງຂາຍກໍເຂົ້າມາຢູ່. ໂອ້ ເຂົ້າມາຫຼາຍເຕີບເດ້ເນາະ. ມາ ປັບເງິນ ອໍເດີນີ້. ໂອ້ ຖ້າລົງມາແດງຍາວໆນີ້ ໝັ້ນໃຈເລີຍເດ້ນີ້ນະ ໝັ້ນໃຈໄດ້ເລີຍເນາະ ອໍເດີ. ໂອເຄທຸກຄົນເນາະ ອໍເດີນີ້ເດີ ຂາຍເດີ ຂາຍ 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 ບາດນີ້ຕາມຂາຍໄດ້ເລີຍທຸກຄົນເນາະ ໝັ້ນໃຈ. ມາ ຈັ່ງໃດມັນກໍຕ້ອງແດງບາດນີ້. ເລີ່ມມີແຮງຂາຍເຂົ້າມາແລ້ວເດີເນາະ ເລີ່ມມີແຮງຂາຍເຂົ້າມາລະ ຕ້ອງຕາມອີກຈັກບາດໜຶ່ງເນາະ. ຖືວ່າເບິ່ງຈາກແທ່ງທຽນເນາະ ເປັນແທ່ງທຽນທີ່ມີແຮງຂາຍທີ່ອັນຕະລາຍເນາະ ແຮງຂາຍທີ່ເຂົ້າມາຫຼາຍເນາະ. ເຫັນບໍ່ ແທ່ງນີ້ ແທ່ງນີ້ ແທ່ງນີ້ລົງມາ ຈົ່ງໃສ່ໄວ້ທັງລຸ່ມອີກ. ໂອ້ ຈັ່ງໃດກໍຕ້ອງແດງງາມໆ ເອົາເດີນີ້ ໝັ້ນໃຈສຸດ. ໂອເຄ ສວຍ. ບາ ທຸກຄົນເນາະ ເກືອບລະ ເກືອບຂຶ້ນໄປຂຽວເນາະ. ປາໂທ້ ເຫັນບໍ່ ເຫຼືອໜ້ອຍດຽວເນາະ ເຫຼືອໜ້ອຍດຽວ ຄັນເວລາບໍ່ເບິດນີ້ ຫ້ວຍ ເກືອບແລ້ວເນາະ. ໂອເຄ ເສັ້ນຍັງບໍ່ຕັດທຸກຄົນເນາະ ເສັ້ນຍັງບໍ່ຕັດ ມີໂອກາດພັກໂຕຫຼາຍກວ່າເນາະ ແທ່ງນີ້ຍັງບໍ່ຕັດ. ໂອເຄ ຖ້າມັນຈົ່ງໃສ່ຍາວໆໄວ້ນີ້ ຂ້ອຍຈະຂໍຕາມຂາຍອີກໄມ້ໜຶ່ງມາ ຕາມຂາຍອີກມາ ຕາມຂາຍອີກ. ຈົ່ງໃສ່ແບບສອງແທ່ງເລີຍເນາະ ສອງແທ່ງຄືກັນເລີຍເນາະ ເປັນແທ່ງທຽນທີ່ແບບມີໄສ້ຍາວໆເລີຍເນາະ ແດງຄືກັນເລີຍເນາະ. ມາ ອໍເດີນີ້ ປາ ທຸກຄົນເນາະ ຍັງສະຫຼັບຂຶ້ນໄປຂຽວໄດ້ເສີຍ. ລົງມາຕິ ຊິກັບໂຕກໍລົງມາຕິເນາະ ຈົ່ງໃສ່ໄວ້ຍາວຂະໜາດນີ້. ໄດ້ນະ ໄດ້ນະ ໄດ້ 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 ຈັ່ງໃດກໍແດງໄດ້ ອໍເດີນີ້. ເອົາແລ້ວ ມັນຄ້າອີ່ຫຍັງວະ ລົງມາຕິລູກ ປຶບ. ໂອ້ ທຸກຄົນເນາະ ມັນບໍ່ລົງເວີຍ ຍັງຂາດໜ້ອຍດຽວເນາະ ຍັງບໍ່ກັບໂຕເດີທຸກຄົນເດີເນາະ. ຍັງມີກຸ່ມຄົນທີ່ວ່າພະຍາຍາມຊື້ຂຶ້ນໄປຢູ່ເນາະ ມີຄົນທີ່ວ່າຊື້ຂຶ້ນໄປຢູ່. ໂອເຄ ໃນເມື່ອໄດ້ຕາມຂາຍທຸກຄົນເນາະ ເຮົາກໍຕ້ອງຕາມໃຫ້ສຸດຄືກັນເດີເນາະ. ພາະວ່າຊ່ວງນີ້ມັນມີໂອກາດໄຊເວຫຼາຍກວ່າເນາະ. ຂຶ້ນຂຽວໜ້ອຍໜຶ່ງກໍລົງມາແດງ. ໂອເຄ ຂາຍ ຕາມຂາຍອີກມາ. ຂຽວໜ້ອຍໜຶ່ງກໍລົງມາແດງເນາະ. ອາດຈະຂຽວແດງປະປົນກັນໄປເນາະ. ມາເບິ່ງນຳກັນເດີ. ຖ້າວ່າແທ່ງຂຽວໂຕນີ້ຂຶ້ນມາສູງນີ້ ໂອ້ ເຮົາໝັ້ນໃຈໄດ້ເລີຍເນາະ. ຂຶ້ນມາຮອດຈຳໂຕເກົ່ານີ້ ໝັ້ນໃຈໄດ້ເລີຍວ່າມັນຊິລົງມາແດງ. ສວນອາຈານ ສວນເດີ. ເອີ ຕາມໄດ້ສວນໄດ້ທຸກຄົນເນາະ. ມາ ວິເຄາະໄປນຳກັນ ອາໄສໃນການບໍລິຫານຕົ້ນທຶນເອົາເນາະ. ມາ ຈັ່ງໃດລູກ ຈັ່ງໃດ ອໍເດີນີ້? ໂອ້ ນິ່ງກິບເສີຍ ລົງມາຕິ. ບໍ່ລົງທຸກຄົນເນາະ. ຍັງຂຶ້ນໄປຕໍ່ເນາະ ຂຶ້ນໄປຕໍ່ ເຫັນບໍ່? ກະຖືວ່າຍັງເປັນແນວໂນ້ມຂາຂຶ້ນທຸກຄົນເນາະ ຄືທີ່ຂ້ອຍວ່າເນາະ. ໂອ້ ຄິດວ່າມັນຊິລົງມາໄດ້ເນາະ ຈາກແທ່ງນີ້ເນາະ ແຕ່ວ່າຍັງບໍ່ລົງທຸກຄົນເນາະ ຍັງບໍ່ພັກໂຕເທື່ອ. ໂອເຄ ມາ ດຽວເຮົາມາປັບເງິນ ດຽວມາລຸ້ນມານຳກັນເນາະ ສຳລັບແທ່ງນີ້. ໂອເຄ ທຸກຄົນເນາະ ມາ ຂ້ອຍຈະຂໍຕາມຂາຍອີກ ມາ ຕາມຂາຍອີກໄມ້ໜຶ່ງເນາະ. ຢ່າງໜ້ອຍກໍຕ້ອງສາມໄມ້ລະ ຕ້ອງຕາມໃຫ້ມັນຮອດຈັກສາມໄມ້. ຖ້າບໍ່ລົງສາມໄມ້ ເຮົາຈະລໍຈັງຫວະດີໆເນາະ. ແຕ່ກໍເຊື່ອໝັ້ນລະເນາະ ມັນຂຶ້ນມາສູງລະແທ່ງນີ້ ຕ້ອງເຊື່ອໝັ້ນວ່າມັນຕ້ອງມາພັກໂຕແດງໄດ້ເນາະ. ມັນບໍ່ຂຶ້ນໄປແບບຈວດບາດດຽວຫຼອກເນາະ. ມາ ຈຸດເກົ່າ ຈຸດເກົ່າ. ເທຂາຍ ເທຂາຍລູກ ເທຂາຍລົງມາ. ມາລຸ້ນມານຳກັນທຸກຄົນເນາະ. ໂອ້ ຈວດອີ່ຫຼີບາດນີ້ ລົງມາຕິ. ໂອ້ ອາຈານ ມັນເກາະກັນຂຶ້ນໂຕນີ້ ອີເທີຣຽມກັບ BTC ນີ້. ໂອ້ ທຸກຄົນເນາະ ສະແດງວ່າຍັງຂຶ້ນໄປຕໍ່ຢູ່ເນາະ ຂຶ້ນໄປຕໍ່. ອີເທີຣຽມກໍຂຶ້ນບໍ່? ໂອ້ ສະແດງວ່າແນວໂນ້ມເປັນຂາຂຶ້ນຢູ່ທຸກຄົນເນາະ. ຄິດວ່າຊິລົງເນາະ ລົງບໍ່ໄດ້ເນາະ ລົງບໍ່ໄດ້. ໂອເຄ ມາ ຄູນເງື່ອນໄຂ TC ຕ້ອງ 120 ເນາະທຸກຄົນເນາະ. ພາດໄປສາມເນາະ ຕາມຂາຍນີ້ພາດໄປສາມ. ເອົາ ອໍເດີນີ້ຜ່ານກ່ອນເດີທຸກຄົນເດີ ລໍຖ້າແປັບໜຶ່ງ. ຢາກຕາມຂາຍຢູ່ ຢາກຕາມຂາຍຢູ່ ແຕ່ວ່າອັນຕະລາຍເນາະ. ອ້າວ ຂ້ອຍສັງເກດເບິ່ງ MACD ເນາະ ມັນກຳລັງຕັດຂຶ້ນເນາະ ກໍເລີຍບໍ່ກ້າຂາຍໄມ້ນີ້. ມາເບິ່ງນຳກັນເດີ ຕາມຂາຍໄປສາມໄມ້ແລ້ວເນາະ ບໍ່ວ່າຊິມາລົງໄມ້ນີ້. ໂອ້ ຢ້ານແມ່ນຢູ່ເດີທຸກຄົນເດີເນາະ. ໄມ້ນີ້ເຮົາບໍ່ຕາມລະ ຊິລົງມາພັກໂຕແດງນີ້ເສຍດາຍເລີຍເນາະ. ຈັ່ງໃດລູກ ຂຶ້ນໄປຂຽວອີກຕິ. ຂຽວ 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 ປຶບ. ໂອ້ ທຸກຄົນເນາະ ເສຍດາຍ. ໄມ້ຄູນເງິນເນາະ ໄມ້ທີສີ່. ມາ ບໍ່ເປັນຫຍັງ ເຮົາກໍຍັງມີໂອກາດຢູ່ເນາະ ຍັງມີໂອກາດຢູ່ ມີໂອກາດຢູ່ເນາະ. ໂອເຄ ສະແດງວ່າຍັງເປັນແນວໂນ້ມຂາຂຶ້ນເນາະ ສະແດງວ່າຍັງເປັນແນວໂນ້ມຂາຂຶ້ນ. ໂອເຄ ທຸກຄົນເນາະ ອໍເດີນີ້ເດີ ຕາມຂາຍເດີ ອໍເດີນີ້ຕາມຂາຍເດີ. ຂາຍ ຂາຍ ຂາຍ. ມັນມີໂອກາດສະຫຼັບລົງມາແດງໄດ້ເນາະ ເບິ່ງຈາກແທ່ງຂຽວ ແລ້ວກະແທ່ງທຽນແດງທີສາມແທ່ງໂຕນີ້ເນາະ ໃກ້ຄຽງກັນເນາະ ໃກ້ຄຽງກັນ. ມາເບິ່ງນຳກັນວ່າມັນຊິສະຫຼັບລົງມາໄດ້ບໍ່? ບໍ່ວ່າ ໂອ້ ຂຶ້ນໄປແບບເຊີໄພເລີຍ ຂຶ້ນໄປແບບເຊີໄພ ມັນຕ້ອງລົງມາແບບເຊີໄພໄດ້. ມາ ອໍເດີນີ້ ລົງມາໄດ້ບໍ່? ລົງມາໄດ້ບໍ່? ມັນຕ້ອງລົງມາແບບເຊີໄພທຸກຄົນເນາະ. ປຶ້ງ ເຫັນບໍ່ ລາຍມັນ ມັນຕ້ອງລົງມາໄດ້. ນີ້ ເຊີໄພເລີຍ ເຊີໄພເລີຍເນາະ ໄມ້ນີ້. ມາ ກຳໄລມາ 74 ຫຼຽນທຸກຄົນເນາະ. ອີເທີຣຽມນີ້ບໍ່ມີການເຊີໄພເລີຍ. ງາມວ່າອີເທີຣຽມ. ປໍ ຂຽວມາຫຼາຍໄມ້ແທ້ເນາະ. ຂຽວ ຂຽວ ເຈັດ ແປດ ເກົ້າ 10 11 ວ່າ ຂຽວ 11 ໄມ້ເນາະ ອີເທີຣຽມ. ໂອເຄ ທຸກຄົນເນາະ ໄປກັນຕໍ່ເດີ ໄປກັນຕໍ່ ເພາະວ່າຍັງບໍ່ຮອດ 20% ເນາະ. ກຳໄລ 10% ນີ້ກາຍແລ້ວເນາະ 74 ຫຼຽນແລ້ວ ແຕ່ວ່າຈະເອົາໃຫ້ມັນຮອດ 20 ເນາະ ຫຼືວ່າ 100 ຫຼຽນເດີ 100 ຫຼຽນເນາະ. ໂອເຄ ມາ ແປັບໜຶ່ງເນາະ ໃຈເຢັນໆ ໃຈເຢັນໆ. ໂອ້ ເຫັນບໍ່ ຈັ່ງຊີ້ແຫຼະ ຖ້າວ່າສອງເສັ້ນໂຕນີ້ເດີທຸກຄົນເດີ ຖ້າສອງເສັ້ນໂຕນີ້ມັນຍັງຂະໜານກັນຂຶ້ນໄປຢູ່ເນາະ ເຮົາລະໄປຕາມຂາຍເນາະ ມັນຍັງຂຶ້ນໄປໄດ້ເສີຍ ເຫັນບໍ່ເນາະ ຍັງຂຶ້ນໄປໄດ້ເສີຍເນາະ. ຕ້ອງຮອດໄມ້ທີສີ່ເນາະ ມັນຈັ່ງຊິລົງເນາະ ໄມ້ທີສີ່ ໄມ້ທີຫ້າ ແທ່ງນີ້ກະແດງ ແທ່ງນີ້ກະແດງ ແທ່ງນີ້ກະແດງ. ມັນຈະອອກຂຽວສາມໄມ້ ແລ້ວກໍອອກແດງສາມໄມ້ເນາະ. ໂອເຄ ຖ້າງັ້ນອໍເດີນີ້ຊື້ເລີຍເດີ ອໍເດີນີ້ຂ້ອຍຊື້ເລີຍ 15 ຫຼຽນເນາະ ຕາມໄດ້ສ່ວນໄດ້ທຸກຄົນເນາະ ຕາມໄດ້ສ່ວນໄດ້ເລີຍ. ມາ ລອງເບິ່ງນຳກັນວ່າມັນຊິແມ່ນແທ້ບໍ່ ວ່າມັນຊິແມ່ນແທ້ບໍ່ເນາະ. ເພາະວ່າເຫັນບໍ່ ເຮົານັບເບິ່ງແທ່ງຂຽວນີ້ ມັນອອກຕິດກັນນີ້ສາມໄມ້ເນາະ ຕົວນີ້ກໍຂຽວ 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 ແລະ ມັນເປັນແທ່ງແດງກໍສາມໄມ້ເນາະ ຕົວນີ້ກໍແດງ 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 ແທ່ງນີ້ ອ້າວ ຂຶ້ນໄປຂຽວໄດ້ນະ ຈົ່ງໃສ່ໄວ້ຢູ່ເທິງພຸ້ນນະເນາະ ຈວດຂຶ້ນໄປຕິລູກ ເຊີໄພ ເຊີໄພ ຂຽວເຊີໄພ ຈັ່ງຊັ້ນຕົວະ ເຫັນບໍ່ ລາຍມັນທຸກຄົນເນາະ ເອີ້ນວ່າອາໄສປະສົບການລ້ວນໆເນາະ ໄມ້ນີ້ ເຫັນບໍ່ ເຮົານັບເບິ່ງຍ້ອນຫຼັງກໍໄດ້ເນາະ ຄັນວ່າຂຽວສາມເນາະ ແດງມາສາມເນາະ ງາມເລີຍ. ອີກໄມ້ໜຶ່ງໜ້າຈະໄດ້ຕາມເປົ້າເນາະ ອີກໄມ້ໜຶ່ງໜ້າຈະໄດ້ຕາມເປົ້າ. ມາ ອໍເດີນີ້ທຸກຄົນເນາະ ຕາມຊື້ອີກມາ ຕາມຊື້ເລີຍ ບິດຄອຍເຮົານີ້ ຈວດຂຶ້ນໄປເນາະ ຜັກດັນລາຄາບິດຄອຍຂຶ້ນໄປຕອນນີ້ ຂຶ້ນໄປລູກ all time high ບິດຄອຍຕ້ອງກັບຂຶ້ນແສນແນ່ນອນເນາະ. ອັນນີ້ຄືຄວາມຫວັງຂອງຄົນທີ່ຕິດດອຍ ຫຼາຍຄົນທີ່ຊື້ບິດຄອຍຕອນລາຄາມັນຂຶ້ນສູງໆເນາະ ອາດຈະຕິດດອຍທຸກຄົນເນາະ. ໂອເຄ ທຸກຄົນເນາະ ງາມແຕ່ວ່າໄມ້ສຸດທ້າຍນີ້ ໄມ້ຕາມເປົ້ານີ້ຄືຊິງາມແທ້. ໂອ້ ຫາເງິນຫຼິ້ນສົງການທຸກຄົນເນາະ. ອໍ ງາມໆເລີຍທຸກຄົນເນາະ ໄມ້ນີ້ເສຍດາຍແຕ່ວ່າບໍ່ all in ວ່າຊັ້ນ ເຫັນບໍ່ເນາະ ຄັນວ່າງາມໆນະ ໂອ້ ຢາກ all in ໃສ່ເລີຍເນາະ. ໂອເຄທຸກຄົນເນາະ ກຳໄລມາ 102 ຫຼຽນ ເປັນຈັ່ງໃດ ມີກຳໄລຢູ່ບໍ່ທຸກຄົນ? ບິດຄອຍນີ້ຖືວ່າເປັນຂາຂຶ້ນເນາະ ບິດຄອຍນີ້ເປັນຂາຂຶ້ນ ເພາະວ່າມື້ນີ້ກໍຂຶ້ນມາຫຼາຍ. ອາຈານ ອາຈານ ຂໍຕື່ມໄມ້ໜຶ່ງໄດ້ບໍ່ອາຈານ? ເພາະວ່າຕິດລົບຢູ່. ຂໍຕື່ມໄມ້ໜຶ່ງ ຕິດລົບວ່າ ມື້ ອາຈານເອົາ 2 ຫຼຽນອາຈານ ອາຈານ ແມ່ນຫວາ? ໄດ້ ຈັດໄປ ມາ ແມ່ນ ເນາະ ຈັດໄປ ຖືວ່າໄມ້ແຖມເນາະ ໄມ້ແຖມ. ສ່ວນຫຼາຍມັນຈະເປັນໄມ້ອາຖັນນະ ມັນບໍ່ມັກວິນນະທຸກຄົນ. ໝັ້ນໃຈສຸດໄປ 2.7 2.75 ບາ 2.75 ນີ້ກໍຫຼາຍໄດ໋ທຸກຄົນເນາະ. ດຽວຂ້ອຍຈະໄລ່ເປັນເງິນກີບເນາະ 2.75 ຄູນໃຫ້ເລດ 22,000 ຖ້ວນເດີ 60,000 ທຸກຄົນເນາະ 60,500 ເນາະ. ໂອ້ຍ 60,000 ນີ້ ເບຍປ໋ອງໜຶ່ງໄດ້ທຸກຄົນເນາະ. ໂອເຄ ມາ ໄປສັ່ງກັນນຳກ່ອນ ມາ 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 ຖືວ່າໄມ້ແຖມເນາະ ເວລາກໍຍັງເຫຼືອອີກ 2 ນາທີ. ໂອເຄ ດຽວເບິ່ງກ່ອນ. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ເລີຍນະ ຕາມຊື້ຕັ້ງແຕ່ 7-8 ວິເລີຍ ຕາມໄດ້ສ່ວນໄດ້ທຸກຄົນເນາະ. ໄມ້ແຖມເນາະ ເອີ້ນວ່າເປັນໄມ້ສຸດທ້າຍລະ ຊິໄດ້ຊິເສຍເຮົາກໍບໍ່ເສຍໃຈເນາະ. ທຸກຄົນຂໍມາກໍຈັດໄປເນາະ ແນວໂນ້ມຍັງເປັນຂາຂຶ້ນເນາະ. ເຮົາກໍຕາມຊື້ຂຶ້ນໄປ ຕາມເທຣນຂຶ້ນໄປເນາະ ບໍ່ໃຫ້ all in ເດ້ເນາະ. ສວນເທຣນບໍ່ຄືສວນຢາງເລີຍ. ໂອ້ຍ ຈັ່ງຊີ້ແຫຼະເນາະ. ເອົ້າ ອັນນີ້ລະກໍເອີ້ນວ່າຕາມເທຣນເນາະ. ຄຳວ່າສວນນີ້ແຈບມັບເລີຍເນາະ ດີແຕ່ວ່າເຮົາບໍ່ສວນ ເຮົາບໍ່ສວນເທຣນ. 60,000 ເດ້ທຸກຄົນເນາະ 60,000 ເດ້ເນາະ. ນີ້ ວິນມາໄດ້ 5 ຈຸດປາຍ 5.36 ໂອ້ ໄດ້ແສນປາຍ. ອາຈານ ອາຈານ ຂອບໃຈຫຼາຍໆ ອາຈານ. ໂອເຄ ນີ້ໆ ໄດ້ສີ່ໄມ້ຕິດ ມັນຍາມນະທຸກຄົນເນາະ ໄດ້ໄປເລື້ອຍໆລະຍາມນະ ເອົາໄປເອົາມາ ມື້ນີ້ຕຶງຫຼາຍອາຈານ ມື້ນີ້ຕຶງຫຼາຍ. ໂອເຄ ກຳໄລຊິຫາຍເນາະ ຂຶ້ນມານີ້ເກືອບໆ 76,000 ແລ້ວເນາະ. ມີໂອກາດທີ່ຈະບິດຄອຍກັບຂຶ້ນໄປຮອດແສນ ແຕ່ບໍ່ຮູ້ວ່າມື້ໃດເນາະ. ຖ້າວ່າຂຶ້ນໄປຮອດແສນ all time high ອີກນີ້ ໂອ້ ບອກເລີຍທຸກຄົນເນາະ ຂ້ອຍນີ້ຍິ້ມຫວານເລີຍ ລົງທຶນບິດຄອຍມາ. ອາຈານ ມື້ນີ້ບໍ່ໄດ້ເປີດອັນກ່ອງຂອງຂວັນຕິອາຈານມື້ນີ້? ບໍ່ເນາະ ບໍ່ຊະນະຫ້າອໍເດີຕິດຕໍ່ກັນເດ້ ເຮົາກໍບໍ່ໄດ້ເປີດເນາະ ເຮົາຕ້ອງຊະນະຫ້າອໍເດີຕິດຕໍ່ກັນ. ຈັ່ງໃດບິດຄອຍທຸກຄົນ ຄິດວ່າຂຶ້ນຮອດ 76,000 ບໍ່? ໃກ້ແລ້ວ ໃກ້ແລ້ວ ບິດຄອຍເນາະ ຊິກັບຂຶ້ນໄປແລ້ວ. ເຫັນບໍ່ ເຮົາກະ ຖ້າເຂົ້າອໍເດີກໍຕາມຊື້ເດີທຸກຄົນເດີ ຖ້າອິນດິເຄເຕີໂຕນີ້ມັນຍັງຂະໜານກັນຂຶ້ນໄປເນາະ ເພາະວ່າມັນກະເປັນແນວໂນ້ມຂາຂຶ້ນ ຂຶ້ນມາສູງເຕີບໄດ໋ ເຫັນບໍ່ ເຮົາຊູມເບິ່ງເນາະ ກະຊ່ວງນີ້ກໍຂຶ້ນມາເນາະ ເປັນແນວໂນ້ມຂາຂຶ້ນ ຂຶ້ນມາພໍດີເລີຍເນາະ ມັນຊິລົງມາພັກໂຕແດ່ ແຕ່ສຸດທ້າຍມັນກະກັບຂຶ້ນໄປເນາະ. ຄົນກະແຫ່ເນາະ ແຫ່ຊື້ບິດຄອຍເນາະ. ຖ້າໃຜທີ່ໄດ້ຕິດຕາມສົງຄາມເນາະ ອີຣານເນາະ ມັນໄດ້ໃຊ້ສະເຕເບິນຄອຍ ສະເຕເບິນຄອຍໃນການເອົາໄປຊື້ອາວຸດເນາະ ເພາະວ່າບໍ່ໃຊ້ເງິນໂດລາເດ້ເນາະ ກໍເລີຍໃຊ້ USDT USDC ໄປຊື້ເນາະ. ໂອເຄ ມາ ກຳໄລມື້ນີ້ ໂອເຄ ເບົາໆ ທຸກຄົນເນາະ ຄ່ອຍໆເກັບເອົາຮອບລະໜ້ອຍເນາະ. ມື້ນີ້ຂ້ອຍເອງກໍບໍ່ໄດ້ໄປຫຼິ້ນສົງການຢູ່ໃສເນາະ ກໍເລີຍໄດ້ເປີດມີດຕິງເທຣດໃຫ້ກັບທຸກຄົນເນາະ. ກະມື້ອື່ນນີ້ກໍຍັງກາຣັນຕີບໍ່ໄດ້ເນາະ ເຫັນບໍ່ ບິດຄອຍກໍຍັງຂຶ້ນໄປຕໍ່ທຸກຄົນເນາະ ຍັງກາຣັນຕີບໍ່ໄດ້ວ່າ ຊິຮອດແທ້ອາຈານ ຊິຮອດແທ້ລະເນາະ ຊິຮອດແທ້ລະ. ໄປລູກ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ຕອນນີ້ບິດຄອຍກໍ 6% ເນາະ ແຕ່ວ່າອີເທີຣຽມບວກໄປແປດຈຸດປາຍເປີເຊັນເນາະ. ສຳລັບເປີເຊັນທີ່ວ່າມັນຂຶ້ນໄປມື້ນີ້ເນາະ ອີເທີຣຽມແຮ່ງຂຶ້ນຫຼາຍກວ່າເນາະ. ເຮົາເບິ່ງຢູ່ໄບແນນໄດ້ເນາະ ເບິ່ງຢູ່ໄບແນນ ຫຼືວ່າເບິ່ງຢູ່ນີ້ກໍໄດ້ເນາະ. ເຮົາຈະມາເບິ່ງທີ່ຕະຫຼາດນີ້ກໍໄດ້. ອາຈານ ມື້ອື່ນຈັກໂມງເທຣດ? ມື້ອື່ນຫວາ? ມື້ອື່ນນີ້ ຍັງບໍ່ແນ່ໃຈເດີ ມື້ອື່ນນີ້ບາງເທື່ອໄປຫຼິ້ນສົງການກໍບໍ່ໄດ້ເປີດເດ້ເນາະ ເພາະວ່າຊ່ວງນີ້ເປັນຊ່ວງສົງການເດ້ທຸກຄົນເນາະ ກໍມ່ວນຊື່ນເນາະ ໄດ້ເງິນມາກໍມ່ວນຊື່ນແດ່. ໂອເຄ ແຕ່ກໍຫຼິ້ນຢ່າງມີສະຕິທຸກຄົນເນາະ ລະມັດລະວັງຄືວ່າແຫຼະ ເຮົາກໍບໍ່ເກີນໄປເນາະ ຄ່ອຍຫຼິ້ນເນາະ ການໄປການມາກໍໃຫ້ລະມັດລະວັງເນາະທຸກຄົນເນາະ. ປີໃໝ່ກໍຕ້ອງຫຼິ້ນມ່ວນໆເນາະ ມີແຕ່ສິ່ງດີໆເຂົ້າມາໝັ້ນໆ ທຸກຄົນເນາະ ປີໃໝ່ນີ້ເນາະ. ໂອ້ ມີຫຍັງວະ ນ້ອງກໍເຕີມພອດຕອນສວຍລະ ອີຫຍັງ ກຳໄລແລ້ວ ກຳໄລລະ ວັນນີ້ຫຼິ້ນມາລົບບັດນີ້. ອໍ ຄັນມາຊື້ທັນຕອນນີ້ ຄືຊິມີກຳໄລຫຼາຍກວ່າເກົ່າ. ໂອ້ ແນ່ນອນແຫຼະ ເຫັນບໍ່ເນາະ ຂຶ້ນໄປລະ ຈວດອີກໜ້ອຍໜຶ່ງລູກ ປຶບ ປຶບ ອີກໜ້ອຍໜຶ່ງ 76,000 ລຽບຮ້ອຍທຸກຄົນເນາະ. ຮອດແລ້ວ ຮອດແລ້ວເນາະ 76,000 ເນາະ BTC ຂຶ້ນໄປຮອດແລ້ວ ຍອດ ສຸດຍອດ ສຸດຍອດ ຈວດໆຂຶ້ນໄປເນາະ. ຕາມໃຜເລີຍຈານ. ໂອເຄ ເອົາ ທຸກຄົນເນາະ ສຳລັບໃຜທີ່ຍັງບໍ່ຮອດເປົ້າກະໄປກັນຕໍ່ເດີ ເວລາກະພໍດີເບິດແລ້ວເນາະ ກາຍມາ 2 ນາທີ ຂ້ອຍເອງກະໄດ້ກຳໄລຕາມເປົ້າ. ແຈກເລີຍ. ອາຈານ ສະບາຍດີປີໃໝ່ອາຈານ. ສະບາຍດີ ກຳໄລມາ. ໂອເຄ ສຸດຍອດລະ ສະບາຍດີປີໃໝ່ຄືກັນທຸກຄົນເນາະ. ປີໃໝ່ມານີ້ກະມີແຕ່ສິ່ງດີໆເນາະ ຫວັງວ່າບິດຄອຍຈະຈວດຂຶ້ນໄປຮອດແສນອີກປີໃໝ່ນີ້ເນາະ. ຖືກເທຂາຍລົງມາແລ້ວຕອນນີ້. ເອົ້າ ທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ໃຫ້ສຶກສາໃຫ້ມັນດີໆເນາະ ເອົາໄວ້ຮອບໜ້າເດີ. ມື້ອື່ນມື້ຮືນີ້ກໍສົງການເນາະ ຫຼິ້ນມ່ວນຢ່າງມີສະຕິເນາະ. ໂອເຄ 4.5 ຫຼຽນ 4.57 ເທົ່າໃດຈານ? ປະມານແສນປາຍເນາະ ແສນປາຍ ແສນໜ້ອຍໜຶ່ງເນາະ 4.5 ປາຍໆ. ໂອເຄ ບາຍບາຍເດີທຸກຄົນເດີ ບາຍບາຍ ເຈີກັນໃໝ່ຮອບຕໍ່ໄປ.